ມາເບິ່ງ ອູ້ ເປັນຍັງໄງ ອູ້ ເປັນແບບນີ້ພີ່ນ້ອງ ມາເບິ່ງນີ້ພີ່ນ້ອງ. ມື້ນີ້ເອົາງົວມາລ່າມ ເອົາງົວມາລ້ຽງຢູ່ແຄມໜອງສະເນາະ. ນ້ອງໂຕກຽວກະຊິເອົາມາມັດໄວ້ບ່ອນໃດທີ່ມັນມີຫຍ້າພີ່ນ້ອງ ແລ້ວກະເພິ່ນກິນເບິດແລ້ວ ເຮົາກະຊິຍ້າຍໄປບ່ອນອື່ນພີ່ນ້ອງ. ງົວນະກິນເກັ່ງໆ ພີ່ນ້ອງເອີຍ ກິນແບບກິນທັງວັນເລີຍ. ຄືອັນນີ້ກະກິນມັນໃບໜໍ່ໄມ້ບົງເນາະພີ່ນ້ອງ ອັນນີ້ເປັນໜໍ່ໄມ້ບົງຂົມ. ມື້ນີ້ນ້ອງໂຕກຽວໄດ້ອັນນີ້ມາຈ້າພີ່ນ້ອງ ອັນນີ້ກໍຄືໄຂ່ຈັກກະຈັ່ນຈ້າ. ບາງຄົນເພິ່ນກໍຊິບໍ່ເອີ້ນວ່າໄຂ່ຈັກກະຈັ່ນເນາະ ເພິ່ນຊິເອີ້ນວ່າເພ້ຍ ເພິ່ນວ່າ ມັນຄືເພ້ຍເນາະ ບາງຄົນເພິ່ນວ່າ. ນ້ອງໂຕກຽວກໍບໍ່ຮູ້ວ່າອີ່ຫຍັງເນາະ ເຂົາເຈົ້າພາເອີ້ນວ່າໄຂ່ຈັກກະຈັ່ນ ເຊິ່ງວ່າເປັນຂອງຫາຍາກເດີພີ່ນ້ອງ ອັນນີ້ນະຫາຍາກ ແລ້ວກະເຂົາເຈົ້າຂາຍກໍລາຄາແພງເນາະ. ແພງເພາະວ່າຫຍັງ? ເພາະວ່າມັນແຊບເດີພີ່ນ້ອງ. ຜູ້ໃດເຄີຍກິນແດ່ ລອງຄອມເມັນມາເບິ່ງເນາະ. ແຊບແຮງ ຜູ້ໃດເຄີຍກິນພີ່ນ້ອງ. ຄືວ່ານ້ອງໂຕກຽວເຮົາເຄີຍກິນແລ້ວເທື່ອໜຶ່ງພີ່ນ້ອງ ເມື່ອປີທີ່ແລ້ວເນາະ. ລົດຊາດມັນກໍຊິແບບ ອືຫື ແຊບສົມລາຄາແຫຼະພີ່ນ້ອງ ວິຕາມິນຄືຊິຫຼາຍ. ຜູ້ໃດບໍ່ເຄີຍກິນກໍມາເບິ່ງນຳກັນມື້ນີ້ແຫຼະພີ່ນ້ອງ. ດຽວຊິເອົາໄປລ້າງ ແລ້ວກໍເອົາໄປປີ້ງໃສ່ໄຟໃຫ້ມັນສຸກກ່ອນເນາະພີ່ນ້ອງ. ໄປໆ ດຽວຈະພາໄປເຮັດປີ້ງໄຂ່ຈັກກະຈັ່ນຈ້າ ພີ່ນ້ອງ. ຫຼັງຈາກລ້າງແລ້ວເນາະ ກໍຊິເປັນແບບນີ້ເລີຍ. ເຮົາລ້າງນະ ອັນຂາວໆ ຫຼືວ່າເພິ່ນເອີ້ນວ່າເພ້ຍນະ ມັນຊິອອກເດີພີ່ນ້ອງ ມັນກໍຊິເປັນແບບນີ້ເລີຍນີ້ ກໍຊິເຫັນແບບລາຍໆ ເນາະພີ່ນ້ອງ ແບບນີ້. ດຽວເຮົາຊິເອົາມາໃສ່ໃບຕອງທີ່ເຮົາຊິມາປີ້ງເລີຍຈ້າ. ໃສ່ລົງໄປແລ້ວກະເອົາເກືອໃສ່ ໃສ່ບໍ່ໜູ? ໃສ່ຕອນກິນເນາະ. ເຮົາຊິພັບໃບຕອງເລີຍ ພັບໃບຕອງເພື່ອເອົາມາປີ້ງພີ່ນ້ອງ ປີ້ງໃຫ້ມັນສຸກກ່ອນຈັກໜ່ອຍ. ປີ້ງໃສ່ໄຟເລີຍຈ້າ. ປີ້ງໄປເລື້ອຍໆ ພີ່ນ້ອງ ຈົນກວ່າໃບຕອງມັນຊິຫຍຸບເນາະ. ສຸກແລ້ວຈ້າພີ່ນ້ອງ ມາເບິ່ງ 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 ອູ້ ເປັນຍັງໄງ ອູ້ ເປັນແບບນີ້ພີ່ນ້ອງ ມາເບິ່ງນີ້ ເປັນແບບນີ້ ປ້າ ສີແດງແປັດແບບນີ້ເລີຍພີ່ນ້ອງ. ມາ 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 ບາດນີ້ພີ່ນ້ອງຊິມາຊິມລອງເບິ່ງ ປ້າ ລົດຊາດຊິເປັນແນວໃດເນາະ ລືມລົດຊາດແລ້ວບໍ່ຈັກ ນານແລ້ວພີ່ນ້ອງເອີຍ. ມາຈ້າພີ່ນ້ອງ ມາຊິມ ອຸ້ຍ ຕົກຫຼືເປົ່າ? ສະບາຍດີພີ່ນ້ອງ ມາ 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 ພີ່ນ້ອງມາຊິມເບິ່ງອັນນີ້ ໄຂ່ຈັກກະຈັ່ນພີ່ນ້ອງ. ເອົານ້ອງເນາະ ຈົກເຂົ້າ ຊິມາລອງຊິມໃຫ້ເບິ່ງເດີພີ່ນ້ອງ ລົດຊາດມັນເປັນແບບໃດນີ້ ເພາະວ່າບໍ່ໄດ້ກິນນານແລ້ວພີ່ນ້ອງ ບໍ່ໄດ້ກິນດົນແລ້ວເນາະ. ຈົກເອົາກໍເອົາປິດເລີຍ. ພີ່ນ້ອງ ເຂົ້າປັ້ນບັກໃຫຍ່ ວິທີກິນພີ່ນ້ອງກໍຄືເອົາເຂົ້າໜຽວມາແບບນີ້ ເຂົ້າໜຽວມາແລ້ວກໍຊິເອົາອັນໄຂ່ຈັກກະຈັ່ນໃສ່ ເຫຼືອງ ເອົາໄຂ່ຈັກກະຈັ່ນໃສ່ພີ່ນ້ອງ ເອົາເກືອໃສ່ ໃສ່ເກືອລົງໄປ. ໃສ່ເບຕາດີນລົງໄປ ໄອໂອດີນເນາະພີ່ນ້ອງ. ອັນນີ້ນະ ມັນຊິແບບເຫຼືອງໆ ແບບນີ້ເນາະພີ່ນ້ອງ ມັນຈະແບບມັນມາກ ມັນແຮງເດີພີ່ນ້ອງ. ສຸກຢູ່ບໍ່ນ້ອງ? ມັນສຸກໄວເນາະ ເພາະວ່າໃບຕອງມັນແຫ້ງລະ. ດຽວຊິໃຫ້ເບິ່ງເນາະພີ່ນ້ອງ ດຽວບີບໆ ກ່ອນ ເຮົາຕ້ອງບີບໃຫ້ມັນແຕກກ່ອນເນາະ ກ່ອນຊິເອົາມາກິນນີ້. ບີບໃຫ້ມັນເປັນແບບນີ້ກ່ອນພີ່ນ້ອງ ມັນຈະເຫຼືອງໆ ແບບນີ້ຄືມັນແຮງເດີພີ່ນ້ອງ. ດຽວຊິອັນ ຮຽບຮ້ອຍແລ້ວເນາະ ໃສ່ເກືອ ບີບໃຫ້ມັນແຕກ ເຮົາກໍຊິເອົາເຂົ້າປັ້ນເຂົ້າໄປ. ປ້າ ເບິ່ງນີ້ພີ່ນ້ອງ ຄວາມເຫຼືອງມັນໃນນີ້ນະ ອືຫື. ພີ່ນ້ອງ ເບິ່ງພີ່ນ້ອງ ຄວາມມັນ ເຫຼືອງໆ ນີ້ຄືມັນໆ ເດີພີ່ນ້ອງ ນີ້ແຊບອັນນີ້. ລະຫວ່າງຈັກກະຈັ່ນກັບໄຂ່ຈັກກະຈັ່ນ ໄຂ່ມັນນີ້ແຊບພີ່ນ້ອງ ແຊບແຮງ. ອືຫື. ມັນໆ ເວີ. ມັນອີ່ຫຼີພີ່ນ້ອງເອີຍ ມັນໆ ແລ້ວກໍໃສ່ເຄັມໜ້ອຍໜຶ່ງ ແຊບ. ມັນຄ້າຍໆ ໝາກຄໍ້ ໝາກຄໍ້ທີ່ເຂົາເຈົ້າໝອງເຂົ້ານະພີ່ນ້ອງ. ເຫຼືອງກໍເຫຼືອງແທ້ໆ. ມັນຊິເປັນນ້ຳມັນເດີພີ່ນ້ອງ ຂ້າງໃນນະ ຂ້າງໃນຂອງອັນໄຂ່ຈັກກະຈັ່ນ ຄ້າຍໆ ເຫັດພີ່ນ້ອງ. ເວົ້າສະຫຼອນເລີຍພີ່ນ້ອງ ຄ້າຍໆ ໂຕເຫັບວ່າຊັ້ນ. ປ້າ ເຫັບໝາເຫລອ? ມັນມີປາກເລີຍລະພີ່ນ້ອງເອີຍ ມີຂາ. ເວົ້າສະຫຼອນເລີຍ. ເອົາເກືອໃສ່ອີກດີກວ່າ ມັນມັນແຮງ ມັນລ້ຽນ. ບາງຄົນມັກກິນໄຂ່ຈັກກະຈັ່ນເນາະ ບາງຄົນມັກກິນໄຂ່ແລ່ນທີ່ເພິ່ນໄປຂຸດເອົານະເນາະ. ແຕ່ລຸງນ້ອຍມັກຢູ່ໄຂ່ແລ່ນນະ ບໍ່ມັກໂຕທີ່ເພິ່ນໄປຂຸດເນາະ ເພາະວ່າມັນສ່ຽງກັບການທີ່ເຮົາແບບວ່າມັນເປັນໂຕແລ້ວຫັ້ນນະ. ຄັນໂຕໃນທ້ອງເພິ່ນນະ ຄືຊິແຊບ ແຊບຢູ່ອັນນັ້ນ. ປ້າ ປາພີ່ນ້ອງ ປາບ່ອນ. ກິນເຂົ້າແລ້ວກະໄປຍ້າຍງົວອີກພີ່ນ້ອງເອີຍ ຍ້າຍງົວເອົາຫຍັບເຂົ້າໄປໃນເຮືອນ ບາງທີກໍຊິເອົາເພິ່ນເມືອຜູກເລີຍ ແບບເລາະເມືອຕາມນີ້ແຫຼະ. ຕົວນ້ອຍໄປປູກກ້ວຍພີ່ນ້ອງ ປູກກ້ວຍຢູ່ສວນເນາະ. ເຜືອກນຳ ເຜືອກ ເພາະວ່າມັນອອກໃບຍາວໆ ພີ່ນ້ອງ. ນ້ອງໂຕກຽວນະຊື້ເຜືອກມາ ຊື້ເຜືອກອັນ ເຜືອກຈີນເນາະ ເອົາມາແລ້ວກໍຫົວມັນນ້ອຍມັນແຫຼະ ເອົາແຊ່ໃສ່ຂີ້ຕົມໄວ້ພີ່ນ້ອງ ມັນອອກໃບເຕັມເລີຍ. ກິນຫຼາຍກໍລ້ຽນພີ່ນ້ອງ ມັນໂພດ. ໄປພີ່ນ້ອງ ບັດນີ້ຊິພາໄປລ້ຽງງົວ ແລ້ວກໍຊິພາໄປເບິ່ງສວນ ເບິ່ງຕົ້ນເຜືອກເຮົາແຫຼະພີ່ນ້ອງ. ໄປນ້ອງ ມາ ບັດນີ້ຊິພາອັນ ເອົາງົວໄປມັດຢູ່ຄອກພີ່ນ້ອງ. ລະຫວ່າງທີ່ເຮົາຊິເອົາໄປ ກໍໃຫ້ເພິ່ນກິນເລາະໄປຕາມທາງຈັກໜ້ອຍໜຶ່ງເນາະ. ແມ່ນວ່າເພິ່ນເວົ້າວ່າໃບສົ້ມຫຼົ່ມຢູ່ໜ້າເຮົານະ ມັນດັບເນາະພີ່ນ້ອງ ເພາະວ່າຢູ່ບ່ອນຫັ້ນນະ ເຂົາເຈົ້າດຸດແຫຼະ ມັນບໍ່ມີແລ້ວ ມັນດັບ. ແຕ່ວ່ານ້ອງໂຕກຽວເຫັນຢູ່ນີ້ພີ່ນ້ອງ ໃບສົ້ມຫຼົ່ມ ຄືໃຜບໍ່ມີສົ້ມກິນເນາະ ຫຼືວ່າໃສ່ຕົ້ມປູຕົ້ມປາບໍ່ມີສົ້ມໃສ່ນະພີ່ນ້ອງ ມາເອົາໃບສົ້ມຫຼົ່ມໄປໃສ່. ນ້ອງມາເບິ່ງພີ່ນ້ອງ ນີ້ ນີ້ ໃບສົ້ມຫຼົ່ມຈ້າພີ່ນ້ອງ. ນີ້ ມັນຊິເປັນໃບແບບນີ້ ນີ້ ດຽວຊິລອງຫຍ້ຳເບິ່ງເດີພີ່ນ້ອງວ່າຊິສົ້ມອີ່ຫຼີບໍ່. ເອົາໄປກິນສົ້ມກໍໄດ້ເດ້ນີ້ນະ. ສຽງອະໄລ? ສົ້ມຢູ່ ແຕ່ວ່າສົ້ມບໍ່ຫຼາຍ. ແມ່ນຢູ່ບໍ່ໃບສົ້ມຫຼົ່ມນີ້ນ້ອງ? ແມ່ນເດ້ເນາະ. ມັນຄືບໍ່ສົ້ມ ມັນຄືສົ້ມບໍ່ແຮງ. ເອົາໃບແກ່ບໍ່ຈັ່ງສົ້ມເນາະ. ດຽວລອງເອົາໃບແກ່ໆດູພີ່ນ້ອງ. ໃບອ່ອນແລ້ວມັນຄືບໍ່ສົ້ມ. ດຽວເອົາໃບນີ້ນີ້ ແກ່ໆ. ຄືບໍ່ສົ້ມລະ? ງົງເລີຍ. ນີ້ຫາມີຫຼາຍຢູ່ເດ້ລະ. ຢ້ານເບື່ອເດ້ບາດນີ້ ຢ້ານບໍ່ແມ່ນໃບສົ້ມຫຼົ່ມເດ້. ແຕ່ວ່າໃບມັນແບບນີ້ແຫຼະພີ່ນ້ອງ ໃບສົ້ມຫຼົ່ມນະ. ປະ ງົວກະຂອງດີດີພີ່ນ້ອງເອີຍ. ຄືມື້ໜຶ່ງເຮົາມັດໄວ້ ເຮົາໄດ້ມາເຈາະເບິ່ງຕະຫຼອດເລີຍ ເພາະວ່າມັນຂອງຕະຫຼອດ. ປະ ໄປ ມາ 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 ໄປ. ຖ້າເຮົາບໍ່ມີງົວນະ ເວລາເຮົາເຫັນຫຍ້າມັນຮົກ ທີ່ວ່າມັນປົ່ງໄມ້ນະພີ່ນ້ອງ ເຮົາກະຊິຄິດແບບເສຍດາຍຫຍ້າ ເພາະວ່າບໍ່ມີງົວກິນ. ນົງນ້ອຍເຕັກວ່າ ໂອ້ຍ ຢາກໄດ້ຄວາຍມາກິນຫຍ້າເດ້ ວ່າຊັ້ນພີ່ນ້ອງ. ລ້ຽງບໍ່ກຸ້ມພີ່ນ້ອງເອີຍ. ອັນນີ້ກະເປັນງົວຂອງແມ່ຫວາເນາະພີ່ນ້ອງ. ປະ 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 ກິນເບິດມື້ລະງົວກະໄດ້. ມື້ອື່ນເຊົ້າຈັ່ງເອົາເພິ່ນໄປຜູກລ້ຽງອີກ. ຄືແຕ່ລະມື້ນະ ຕື່ນເຊົ້າມາເນາະ ນ້ອງໂຕກຽວກະຊິເອົາງົວນະໄປລ່າມ ໄປຜູກໄວ້ສາກ່ອນ. ຕື່ນເຊົ້າມາແລ້ວກະເກືອໄກ່ພີ່ນ້ອງເອີຍ. ນົງນ້ອຍເພິ່ນກະໜຶ້ງເຂົ້າເຮັດກິນເນາະຕອນເຊົ້າ. ສ່ວນຕອນແລງນ້ອງໂຕກຽວກະມາເອົາງົວ ຍ້າຍງົວແບບນີ້ແຫຼະ. ແລ້ວກະໄປໜຶ້ງເຂົ້າເຮັດກິນ ລ້າງຖ້ວຍພີ່ນ້ອງ. ນີ້ຫວ່າງນີ້ນະ ຫຍ້າມັນກະຊິແບບ ມັນປົ່ງໃໝ່ເນາະພີ່ນ້ອງ, ດົນໆເຮົາເອົາມາກິນເທື່ອໜຶ່ງ ແລ້ວກະປ່ອຍໃຫ້ມັນປົ່ງອີກແບບນີ້ ແລ້ວກະເອົາງົວມາກິນອີກ. ງົວມັນກິນເປັນຕາແຊບເນາະ, ມັນກິນຫຼາຍນະພີ່ນ້ອງ, ງົວແບບມັນກັດແບບຫ້າວໃສ່ຫ້າວໃສ່. ລູກໝ່ອນພີ່ນ້ອງ ປ້າ ຂຽວຂະຈີເລີຍ, ໃບໝ່ອນກຳລັງປົ່ງພີ່ນ້ອງ ຫຼັງຈາກທີ່ຝົນຕົກເນາະ. ດຽວຊິພາມາເບິ່ງ. ອັນນີ້ຄືຕົ້ນສີດາ ກິມຈູ, ຫົງເປົາຊື່ບໍ? ຫົງເປົາຊື່ພີ່ນ້ອງ, ຄິດວ່າກິມຈູ. ອັນນີ້ຄືຕົ້ນກ້ວຍໜອງນ້ອຍຈ້າ, ຫາກະປູກພີ່ນ້ອງ. ແລ້ວກະອັນນີ້ຄື ຕະລິງປິງ. ອັນນີ້ຕະລິງປິງເນາະພີ່ນ້ອງ, ຄືເປັນຕົ້ນໝາກຍົມເລີຍ. ບໍ່ແມ່ນບໍ່ພໍ່ ອັນ FC ຊື້ມາໃຫ້ນີ້? ບໍ່ ອັນນີ້ນ້ອງຊື້. ໂອ້ ນີ້ ພີ່ນ້ອງ ແຄບຟູດເຫລອ? ແຄບກູດເບີຣີ ແຄບກູດເບີຣີພີ່ນ້ອງ ຫຼືວ່າພາສາບ້ານໆເຮົາກໍຄືໝາກໂທງເທງ. ແຕ່ວ່າໝາກຄືຊິໃຫຍ່ ໝາກໃຫຍ່ເນາະ ເພາະວ່າຊື້ພັນມາແລ້ວນີ້ພີ່ນ້ອງ. ອັນນີ້ຄືແບບນຳເໜີ ນຳເໜີເລີຍ. ປ້າ ດອກ ໂອ້ຍ ຢ່າຢຽບ ດອກເຕັມເລີຍພີ່ນ້ອງ ເບິ່ງນີ້. ປ້າ ຄືດອກໝາກເຜັດເລີຍ ຄືກະໂຕດອກໝາກເຜັດ ແຕ່ວ່າໂທງເທງ. ອີ່ຫຍັງອັນນີ້? ຜັກບົ້ງ ຜັກບົ້ງເຫລອ? ອັນນີ້ ເອົາ ນ້ອງນ້ອຍນຳເໜີດູ. ນີ້ຜັກຫວານ ຮະ? ອັນນີ້ຜັກຫວານພີ່ນ້ອງ ເຮົາເອົາມາແຕ່ທຳແອ່ນເນາະ. ຄິດວ່າຝົນຕົກແລ້ວເພິ່ນຊິຕາຍ ທີ່ແທ້ເພິ່ນສະຫຼັດໃບອອກ ປົ່ງໃໝ່. ມື້ນີ້ນ້ອງນ້ອຍຊິມາປູກຕົ້ນກ້ວຍເພີ່ມເນາະ. ນີ້ ອັນນີ້ປູກເມື່ອອາທິດທີ່ແລ້ວ ເປັນໃບແລ້ວພີ່ນ້ອງ. ແລ້ວກະນີ້ ຕົ້ນອັນນີ້ນ້ອງນ້ອຍ ອຸ້ຍ ນ້ອງສຸກແລ້ວອະ ວ້າຍ ນ້ອງ ເບິ່ງດູ ມີໝາກດຽວ ມີໝາກດຽວ. ອັນນີ້ເຮົາຊິບໍ່ຕັດເພິ່ນເນາະພີ່ນ້ອງ ເພິ່ນ ເຮົາຊິ ຫ້າມຕັດເດັດຂາດເນາະ. ເບິ່ງນີ້ປ້າ ເຮົາຊິປ່ອຍໃຫ້ເພິ່ນໂຄ້ງອອກເລີຍ. ປ້າ ນ້ອງ ຈະມາຄັກອັນນີ້ນະ ກຳລັງປົ່ງເນາະ. ເອົາ ໂຕກຽວຊິມ ຊິມ. ລູກໃຫຍ່ແທ້ນະພີ່ນ້ອງ ລູກໃຫຍ່ມາກ. ชิมได้เลยเหรอ ชิมได้เลย ไม่ต้องล้างเหรอ ไม่ต้องล้าง เพราะว่า หวาน อร่อยพี่น้อง ຫອມ ໝົມກໍດູເພຍດ້ວຍ. ຫວານແຊບພີ່ນ້ອງ ຄືໃບໝ່ອນຫະ ນ້ອງໂຕກຽວ ອັນ ເອົາໄຂ່ເນົ່າມາໃສ່ເດີພີ່ນ້ອງ ແລະໃບເພິ່ນນະປົ່ງເຕັມເລີຍແມ່ພີ່ນ້ອງນີ້ ໃບໃຫຍ່ໆ ຂຽວຊະອຸ່ມເລີຍ. ຄືງ່າເພິ່ນແບບນີ້ຫະ ເພິ່ນຊິແບບຍາວອອກໄປເລື້ອຍໆ ກໍຊິເປັນໝາກຢູ່ແບບງ່າແບບນີ້ຫັ້ນນະພີ່ນ້ອງ. ປ້າ ຄັກຂະໜາດເລີຍ. ປີນີ້ກໍຊິຂະຫຍາຍອີກພີ່ນ້ອງເອີຍ ເອົາອັນກິ່ງເພິ່ນມາຊຳ ຊຳໃສ່ໃຫ້ເພິ່ນອອກຮາກ ແລ້ວກໍເອົາມາປູກອີກເນາະ ເພາະວ່າຢາກປູກເຍີະໆ. ເອົາແຫຼະ ມາເດີພີ່ນ້ອງ ມາປູກກ້ວຍຍາມຝົນ. ເພິ່ນວ່າຍາມຝົນດິນຮ້ອນເນາະ. ໜຶ່ງ ອັນນີ້ຊິມີກ້ວຍນ້ຳວ້າ ແລ້ວກະອັນກ້ວຍໄຂ່ເນາະພີ່ນ້ອງ ແລ້ວກະມີເຜືອກ. ນີ້ຕົ້ນເຜືອກ ເຜືອກຕ້ອງເຮັດເປັນໜໍ່ ນີ້ ເຜືອກ ຫັກແລ້ວດຶງອອກມາຈາກຫັ້ນ. ແລ້ວກໍມີຕົ້ນຕຳລຶງເນາະພີ່ນ້ອງ ນີ້ ຕຳລຶງ ເອົາມາ ປ້າໂຈມເອົາໃຫ້ພີ່ນ້ອງ ຕຳລຶງນີ້. ເພິ່ນວ່າປູກຕົ້ນໄມ້ຕ້ອງປູກຄູ່ກັບຕົ້ນກ້ວຍເນາະ ນ້ອງນ້ອຍກໍເລີຍເອົາຕົ້ນກ້ວຍມາຊຳໆໆໃສ່ ຊິໃຫ້ມັນເປັນສວນກ້ວຍ ແບບເປັນສວນທີ່ປະສົມປະສານເລີຍຫວ່າງນີ້. ກ້ວຍ ກ້ວຍປູກງ່າຍສຸດກັບໝາກມ່ວງພີ່ນ້ອງ ແລະກໍໝາກຂາມເນາະ. ອັນອື່ນປູກບໍ່ຄ່ອຍອັນນັ້ນປານໃດ ພວກໝາກສີດາ ພວກອັນໝາກພ້າວ ໝາກຫຍັງນີ້. ແລ້ວເຮົາໄປເຫັນຢູ່ສວນທຸລຽນເນາະ ເພິ່ນປູກອັນຕົ້ນກ້ວຍນີ້ແຊມກັບຕົ້ນທຸລຽນພີ່ນ້ອງເອີຍ. ເພິ່ນເວົ້າວ່າ ກ້ວຍນີ້ເພິ່ນຊິທຳໜ້າທີ່ເປັນພີ່ລ້ຽງເນາະ ພີ່ລ້ຽງຕົ້ນໄມ້ແຕ່ລະຕົ້ນ. ນ້ອງນ້ອຍກໍເລີຍໄປຫາລູກກ້ວຍແຖວນີ້ແຫຼະ ເອົາມາປູກຂະຫຍາຍເນາະ. ປະມານ 1 ອາທິດເພິ່ນກໍແຕກໃບເອົາແຫຼະພີ່ນ້ອງ. ສຳລັບສວນຜັກເຮົາເນາະພີ່ນ້ອງ ເຮົາຊິມາສູບຢູ່ນີ້ ຫົດທັງເຊົ້າທັງແລງເລີຍເນາະ. ເຊິ່ງວ່າຝົນຕົກມາກໍຊິສູບງ່າຍແດ່ ເພາະວ່ານ້ຳມັນຕື້ນພີ່ນ້ອງເອີຍ. ນ້ຳໃສ. ອັນນີ້ບໍ່ໄດ້ໃຊ້ໄຟເນາະພີ່ນ້ອງ ໃຊ້ແບບແຮງງານຄົນເລີຍ. ຖ້າໄຟດັບກໍສາມາດມາອາບນ້ຳຢູ່ນີ້ໄດ້. ນ້ຳສີຊົມພູ. ນີ້ ຫຼັງຈາກທີ່ເຮົາໄດ້ແລ້ວເນາະ ເຮົາກໍຊິເອົາມາຖອກໃສ່ບົວນີ້ເນາະ. ໄປ ເອົານີ້ມາກ່ອນ. ຜັກບົ້ງເຮົາເນາະ ຫຼັງຈາກທີ່ຫວ່ານໄປສາມມື້ອອກແລ້ວເດ້ພີ່ນ້ອງເອີຍ. ແຄັບກູດເບີຣີເຮົາກໍປານໃດຊິສຸກເດ້ເນາະ. ເອົາ ບາດນີ້ນ້ອງນ້ອຍກໍຊິຂໍເຮັດສວນກ່ອນເດີພີ່ນ້ອງເອີຍເນາະ. ໂຕກຽວກະໄປຫຸງເຂົ້າ ໄປເກືອໄກ່ເນາະພີ່ນ້ອງ ຫຸງເຂົ້າກິນເນາະພີ່ນ້ອງ. ສຳລັບຄລິບນີ້ເນາະ ຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນເນາະພີ່ນ້ອງ ບໍ່ກົດຂ້າມໂຄສະນາເດີ ເພື່ອເປັນກຳລັງໃຈໃຫ້ເຮົາມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງເອີຍ. ສະບາຍດີ ບາຍບາຍ.